ກາບສະບາຍດີໝູ່ເພື່ອນທຸກຄົນ, ມື້ນີ້ບ່າວນ້ອຍໄດ້ມີໂອກາດມາຫຼິ້ນບຸນບັ້ງໄຟຢູ່ບ້ານເມືອງແສນພີ່ນ້ອງ, ເມືອງແສນເມືອງໂຂງ. ຕອນນີ້ບັນຍາກາດເພິ່ນກຳລັງຊິຈູດບັ້ງໄຟເນາະພີ່ນ້ອງເນາະ, ກະຊິພາພໍ່ແມ່ພີ່ນ້ອງໄດ້ມາເບິ່ງຕອນເພິ່ນຈູດເລີຍ. ບັ້ງໄຟເພິ່ນກໍຂຶ້ນສູງໆ ພີ່ນ້ອງເອີຍ, ໂອ້ ຈວດແລ້ວພີ່ນ້ອງ, ຂຶ້ນແລ້ວ ຂຶ້ນແລ້ວ. ກໍຊິໃຫ້ພໍ່ແມ່ພີ່ນ້ອງເບິ່ງພາບບັນຍາກາດຫຼາຍໆບ່ອນເນາະ, ຫຼາຍໆ ກໍຊິມີພາບບັນຍາກາດຕາມ ນີ້ເຈົ້າຂອງເພິ່ນດີໃຈຫຼາຍເພິ່ນວ່າ. ບ່າວນ້ອຍໄປຖ່າຍຕອນບັ້ງໄຟຂຶ້ນເນາະ, ບໍ່ໄດ້ຖ່າຍເບິ່ງຕອນເພິ່ນລົງຕົມເນາະພີ່ນ້ອງ. ແລ້ວກໍຊິມາພໍ້ຄົນດັງພີ່ນ້ອງ ສາວແສງບ້ານນາເນາະ, ນີ້ເດ້ ເພິ່ນກໍຖ່າຍຮູບ ຖ່າຍຮູບ ມີພາບບັນຍາກາດຫຼາຍໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ, ໃຫ້ພາບບັນຍາກາດບັນຍາຍເນາະພີ່ນ້ອງເນາະ ວ່າມ່ວນສ່ຳໃດເນາະ. ນີ້ກໍມີຫຼາຍບ່ອນຫຼາຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ຖ້າບ່າວນ້ອຍເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີ.